ນ້ອງເອີຍເນາະ. ທາງໜ້າບ້ານກຳລັງໂບກກັນ ລອງໂບກທາງໜ້າກັນ. ເນາະ ພີ່ນ້ອງເນາະ. ໂອ້ ເຂົາເອົາມາໃຫ້. ລຸງຍັງໂທມາເລີຍ. ນີ້ ພີ່ນ້ອງ ສຳເລັດແລ້ວ. ໂອ້ ໃຫຍ່ດີ ງາມດີ ພີ່ນ້ອງເອີຍ. ໂດຍ ງາມແລ້ວເນາະ. ໄປຍົກໃສ່ຫຼັງລົດໃຫ້ແດ່ ຍົກໃສ່ຫຼັງລົດໃຫ້ແດ່. ໂອ້ໂທ້ ສຸດຍອດເລີຍ ອັນນັ້ນເນາະ. ໄປ ເຮົາເອົາອັນນີ້ໄປປູກ ແລ້ວເຮົາຈຶ່ງມາເກັບເອົາຕົວນີ້ເນາະ. ໄປ ຫາມກັນເລີຍ ຫາມກັນ. ໄປ ຫຍັບເຂົ້າໄປໃນເລີຍເນາະ ເອົາເຂົ້າໄປໃນພຸ້ນ. ຊ່ວຍໆກັນໄປນ້ອງເອີຍ. ນີ້ແຫຼະ ບ່າວຄຳນ້ອຍກໍບໍ່ຄິດຫຍັງແຫຼະ ທຳງານແລກເອົາເງິນໄປຊື້ເຫຼົ້າຫັ້ນບໍ່? ແລກໄປຊື້ໄຂ່ເງິນເດ້. ຊື້ເຫຼົ້າພຸ້ນ ສາວລີກະພຸ້ນ. ໂອ້ ນັ້ນຈູດໝົດແລ້ວພີ່ນ້ອງເອີຍ ໄມ້ດີຂະໜາດເລີຍ. ຖືກຢູ່ 8,750,000 ພີ່ນ້ອງເອີຍເນາະ. 8,570,000 ເງິນທາງ ເງິນເອື້ອຍວັນເນາະ ເພິ່ນສົ່ງມາປີກາຍພຸ້ນແຫຼະພີ່ນ້ອງເອີຍ ປີກາຍປີກ່ອນພຸ້ນແຫຼະເນາະ ຕອນຢູ່ໃນປ່າ 10,000 ບາດ ຕອນນັ້ນຖືກຢູ່ 6 ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳພາກພູມໃຈ ແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເນາະ ທີ່ເພິ່ນໄດ້ຊ່ວຍເປັນອ່າງອາບນ້ຳພີ່ນ້ອງ ຫຼືວ່າທາງຝັ່ງໄທເຮົາເອີ້ນວ່າຈັ່ງໃດພີ່ນ້ອງ ເປັນອ່າງນະພີ່ນ້ອງ ເປັນອ່າງຢາງນະ ເຮົາເປົ່າລົມເຂົ້າ ແລ້ວກະເອົານ້ຳໃສ່ຫັ້ນນະ ໃຫ້ເດັກນ້ອຍ ເພາະວ່າເຂົາເຈົ້າມັກໄປຫຼິ້ນນ້ຳພີ່ນ້ອງເອີຍເນາະ. ມັກຫຼິ້ນນ້ຳ ນ້ຳກະເປື້ອນພີ່ນ້ອງ ແລ້ວກະໄກອີກ ສ່ຽງທຸກຢ່າງ ສ່ຽງໃນການເສຍຫາຍ ສ່ຽງໃນການອຸບັດຕິເຫດທຸກຢ່າງເນາະ. ສະນັ້ນລະ ທາງຍາແມ່ດາວອນ ສີຫາລາດ ເພິ່ນກໍເປັນຫ່ວງເປັນໃຍພີ່ນ້ອງເອີຍເນາະ. ເພິ່ນກໍສົ່ງເງິນມາຊ່ວຍຈຳນວນ 500,000 ກີບພີ່ນ້ອງ ເພື່ອໃຫ້ບ່າວບຸນນຳ ແລ້ວກະທາງລູກໆ ໄປເລືອກຊື້ເນາະ ວ່າເພິ່ນມັກສີໃດ ແບບໃດເນາະ. ຈັ່ງໃດກໍ ໂອ້ຍ ພີ່ນ້ອງ ຂອບບຸນຂອບຄຸນນຳທາງຍາແມ່ຫຼາຍໆເນາະ. ຂໍໃຫ້ຍາແມ່ຢູ່ດີມີແຮງ ຈະເລີນລ່ຳລວຍເນາະ. ຊື້ໄດ້ຂາຍໝານເດີແມ່ເດີ ຢ່າເຈັບຢ່າເປັນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ມາຊ່ວຍເຫຼືອລູກຫຼານເຜົ່າຕົງເຫຼືອງໃນຄັ້ງນີ້ ໃຫ້ແມ່ກັບຄືນ ໄດ້ກັບຄືນມາເນາະ ເປັນຮ້ອຍເທົ່າພັນເທົ່າເນາະ. ຂໍໃຫ້ແມ່ລ່ຳລວຍເປັນມະຫາເສດຖີໃນອະນາຄົດໃນໄວໆນີ້ດ້ວຍເທີ້ນ ສາທຸເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງ ແລະ ຮັບຊົມໄປພ້ອມໆກັນເນາະທ່ານຜູ້ຊົມເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດບ້ານໂພນສະອາດເປັນທີ່ລຽບຮ້ອຍກັນພີ່ນ້ອງເອີຍເນາະ. ນີ້ ເອົາ ຈອມໃຈນອນ ນອນ ພໍລຸກນອນດີໃຈ ລຸກນອນ ລຸກນອນຊະແລ້ວກໍນອນ ນອນດີໃຈ ໃນລົດມັນເຢັນເນາະ. ບັດນີ້ລູກໄດ້ອ່າງອາບນ້ຳແລ້ວ ຢ່າພາກັນໄປອາບນ້ຳຫ້ວຍເດີ. ອາບນ້ຳທີ່ວ່າຍາແມ່ເພິ່ນ ຈອມ ຈອມອອກໄປແນ່ ບໍ່ ບໍ່ອອກໄປລູກ. ຈັ່ງຊັ້ນແຫຼະພີ່ນ້ອງ ເພາະວ່າຕອນນີ້ເຮົາກໍໄດ້ເດີນທາງມາຮອດບ້ານໂພນສະອາດກັນແລ້ວພີ່ນ້ອງເອີຍເນາະ. ແຕ່ທາງຍາແມ່ເພິ່ນໄດ້ໂອນເງິນເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໄປ ເຮົາຈະໄປຊອກກັນພີ່ນ້ອງເອີຍເນາະ. ເພິ່ນວ່າຢູ່ເຂດນີ້ມີເນາະ ຢູ່ເຂດນີ້ຊິມີ ໂດຍ ກໍວ່ານີ້ແຫຼະ ເລືອກເບິ່ງກັນເນາະ. ມີອ່າງອາບນ້ຳບໍ່? ເຂົາວ່າຢູ່ຮ້ານຈີນວ່າຊັ້ນ ຮ້ານຈີນ ນີ້ບໍ່ມີ ບໍ່ມີ ນີ້ບໍ່ມີເທື່ອເນາະ ນີ້ເນາະ. ໜ້າຈະແມ່ນຢູ່ເບື້ອງນັ້ນພຸ້ນບໍ? ເບິ່ງຊ່ວຍກັນນີ້ເດີ ໜັກໃຫຍ່ແລ້ວເຂົາເຈົ້າເຮັດນະ. ໃສນໍມີ ຮ້ານຈີນກໍມີແຕ່ຮ້ານນີ້ນີ້. ບໍ່ມີ ເຂົາເຈົ້າເຮັດແບບ ແບບນີ້ແຫຼະ ບັກໝີເນາະ. ແລ່ນແວບໄປແທ້ນີ້ເນາະ. ນີ້ຄືເປັນຮ້ານຈີນ. ພີ່ນ້ອງເອີຍ ບ່າວຂໍອະນຸຍາດລົງໄປຖາມເຂົາເຈົ້າກ່ອນເນາະ. ພີ່ນ້ອງເອີຍເນາະ ແລ້ວ ໂອ້ ມີແທ້ພີ່ນ້ອງເອີຍ. ເພິ່ນເອົາໄວ້ທາງໃນນີ້ເນາະ. ເອົາລຸ້ນໃຫຍ່ສຸດເລີຍ ເອົາລຸ້ນໃຫຍ່ສຸດ. ໂອ້ ເພິ່ນເອົາໄວ້ທາງຫຼັງພຸ້ນ ເພາະລູກໆກໍແມ່ນ ໂດຍ ເພິ່ນວ່າໃຫ້ຢືນທີ່ຖ້າເອົາເນາະ. ເພິ່ນເຂົ້າໄປລະ ເອົາສ້າງ ມີບ່ອນລອດເຄື່ອງເຂົາເດ້ພີ່ນ້ອງເອີຍເນາະ. ໂອ້ ທີ່ນີ້ມີລົດຈັກມີຫຍັງໝົດເດ້ເນາະ. ລຸ້ນໃຫຍ່ສຸດເທົ່າໃດກໍເອົາໃຫຍ່ສຸດໆເລີຍ 280,000. ມີປາຍ 2 ດີກໍ 2 ດີປາຍກໍ 2 ແມັດປາຍ. ໂອ້ ພໍດີ ພໍດີ 2 ແມັດເອັດ 2 ແມັດເອັດເນາະ ເພາະວ່າເອົາໃຫ້ເດັກນ້ອຍອາບສາມຄົນ. ພີ່ນ້ອງເອີຍເນາະ. ໂດຍ ໂດຍ ມາອອກມາກ່ອນເນາະ ພີ່ນ້ອງເນາະ. ເພິ່ນເອົາມາຕົວໃດ ຖືວ່າບອກເພິ່ນລະ ເພິ່ນເອົາຕົວໃຫຍ່ສຸດເລີຍພີ່ນ້ອງເອີຍ. ເອົາໃຫຍ່ສຸດເນາະ 280,000 ເນາະ. ມາໂອນເງິນເລີຍກໍແລ້ວ ມາໂອນເງິນເລີຍ. 280,000. ໂອ້ ພີ່ນ້ອງເພິ່ນໂອນມາ 500,000 ເຫຼືອຢູ່ພີ່ນ້ອງເອີຍເນາະ. ໄວ້ຊື້ຂອງຢູ່ຂອງກິນໃຫ້ລູກໃຫ້ເຕົ້າເອົາເນາະ. 我们你们每年回去吧，过年都回去吧。 啊，现在没回去，今年我儿子来了嘛，我儿子来了就没回去。 280,000。 要再回去，回去玩，回去再回去一下，一年回去玩一下。 你儿子还在这边？ 哎，没有，在这边读书，在玩，暑假的时候、寒假的时候在这里玩一下。 280,000. ຖືວ່າໂຕໃຫຍ່ສຸດລະພີ່ນ້ອງເອີຍເນາະ. ຖ້າເບິ່ງພີ່ນ້ອງເອີຍ ໂຕໃຫຍ່ສຸດແລ້ວ ໂຕໃຫຍ່ສຸດແລ້ວພີ່ນ້ອງເອີຍ. ມາຖ້າເບິ່ງເພິ່ນກຳລັງໄປເລືອກເອົາເນາະ. ໃຫຍ່ສຸດລະ. ສູບຢູ່ນີ້ນີ້ ເຮົາໃສ່ລົດໄດ້ບໍ່? ໄດ້ນີ້ ຄັນຊັ້ນກໍສູບພີ້ເລີຍ. ໂຕໃຫຍ່ສຸດແລ້ວບໍ່ນີ້ນະ? ມີແຕ່ຖືວ່າໃຫຍ່ສຸດແລ້ວພີ່ນ້ອງເອີຍ ສູບເລີຍເນາະ. ກິນລູກກັນຢູ່ໃນລົດພີ່ນ້ອງ ເພາະມັນຮ້ອນເນາະ. ສູບເລີຍ ສູບ ເພາະວ່າເຮົາເຊັກເຄື່ອງພ້ອມພີ່ນ້ອງ ຄັນວ່ານັ້ນເນາະ. ໂອ້ ສ່ຳນີ້ ສາມຊັ້ນພີ່ນ້ອງເອີຍເນາະ ຖືວ່າໃຫຍ່ສຸດລະ ສາມຊັ້ນ. ເອົາຂອງສູບມາ ສູບໃຫ້ເຮົາກ່ອນ ຕ່າງເຊັກເຄື່ອງແດ່ພີ່ນ້ອງເອີຍເນາະ ວ່າເຄື່ອງເຮົາດີຫຼືບໍ່ດີ. ມື້ນີ້ໄປຮອດບ້ານ ມັນໄລຍະທາງມັນກໍໄກແດ່ งั้ນເຮົາກໍຈະເພື່ອຄວາມແນ່ໃຈເນາະ. ຖືວ່າໃຫຍ່ສຸດລະພີ່ນ້ອງ ສ່ຳນີ້ເພິ່ນວ່າ 280,000 ເນາະ. ໂອນສຳເລັດແລ້ວພີ່ນ້ອງເອີຍ ແຕ່ວ່າເພິ່ນສົ່ງມານີ້ 500,000 ເພິ່ນເຫຼືອເທົ່າໃດເດ້? ເຫຼືອ 220,000 ກີບພີ່ນ້ອງເນາະ. ອໍ ໂທ້ ເສຍດາຍເນາະ. ເອົາເພິ່ນສູບແລ້ວກ່ອນເນາະພີ່ນ້ອງເນາະ. ສຳເລັດແລ້ວ. ໂອ້ ໃຫຍ່ດີງາມດີພີ່ນ້ອງເອີຍ. ໂດຍ ງາມແລ້ວເນາະ. ໄປຍົກໃສ່ຫຼັງລົດໃຫ້ແດ່ ຍົກໃສ່ຫຼັງລົດໃຫ້ແດ່. ໂອ້ໂທ້ ສຸດຍອດເລີຍພີ່ນ້ອງເອີຍ. ໃຊ້ໄດ້ບໍ່ເນາະ? ເພາະເຄື່ອງເຮົາກໍມີເຄື່ອງເດ້. ດຽວ ເອົາເຄື່ອງນີ້ກ່ອນ ໄດ້ບໍ່? ໄດ້ບໍ່? ເອົາຕັ້ງຂຶ້ນໝົດກ່ອນເນາະ. ໂອ້ ໃຫ້ເຂົາເຈົ້ານັ່ງ ໃຫ້ເຂົາເຈົ້ານັ່ງຈັບເອົາເນາະ. ເບິ່ງ ເອົາລູກອອກມານັ່ງຈັບນີ້ນອກກ່ອນ. 然后再买个吹风机好了。 ໃຫ້ລູກນັ່ງຈັບເອົາ. ຊິ ຂອບໃຈ. ຂອບໃຈເດີ ຈະເອົາຄົນມາຈັບເອົາ. ເຮຍ ຍົງ ລູກອັນ ລູກຜູ້ຊາຍລະລູກອອກໄປນັ່ງຈັບໃຫ້ອັນນ້ອງໄດ້ບໍ່? ໄປ ລູກມານັ່ງຈັບນ້ອງເດີ ໄປ ຢ້ານມັນປິວນະ ຫຼືວ່າເຕົ້າກໍຊິຈັບບໍ່? ບໍ່ຈັບຕິ? ເອົາ ຈັບເອົາຂຶ້ນມາ ເອົາ ພີ່ນ້ອງເອີຍ ຈ້ອມ ຈ້ອມ ລູກນັ່ງໃນນີ້ ຫຼືວ່ານັ່ງນອກ? ນັ່ງນອກ ນັ່ງນອກນຳກັນເລີຍ ມາເລີຍຊັ້ນນະ ເອົາ ຂຶ້ນມາເລີຍຊັ້ນນະ ເອົາ ແຕ່ວ່າ ອະຢໍ ເອົາ ລູກຢາກນັ່ງນອກ ເອົາຊັ້ນນະ ພໍດີນັ່ງຈັບນຳກັນ ເຕົ້າ ລູກຢາກນັ່ງນອກຫຼືນັ່ງໃນ? ນັ່ງນອກ ຈັບກັນ ຜູ້ໜຶ່ງໄປນັ່ງເບື້ອງນັ້ນພຸ້ນ ເຮີ້ຍ ຢ່າເອົາໄມ້ແທງເດີລູກເດີ ຢ່າເອົາໄມ້ແທງເດີ ຈັບເອົາ ຈັບໄວ້ເດີ ເອີ ຈັບໄວ້ເດີລູກ ອີ່ພໍ່ຄ່ອຍແລ່ນດອກ ຈັບຊ່ວຍກັນ ອີ່ພໍ່ຊິຄ່ອຍ ບໍ່ໃຫ້ມັນລົ້ມນັ້ນນີ້ລົດ ເພາະອີ່ພໍ່ຊິຂີ່ລົດເດ້ ຈັບເສັ້ນນີ້ລົດ ໃຫ້ມັນງ່ຽງເສັ້ນນີ້ແຫຼະ ນັ້ນແຫຼະ ຈັບດີໆເດີລູກເດີ ຈັບດີໆ ອີ່ພໍ່ຄ່ອຍຂີ່ໄປເອົາ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວໆເຮົາກໍໄດ້ໄປຊື້ເປັນທີ່ຮຽບຮ້ອຍພຸ້ນພີ່ນ້ອງເອີຍເນາະ ລູກໆເພິ່ນນັ່ງຈັບທາງຫຼັງພີ່ນ້ອງເອີຍເນາະ ຂອບຄຸນ ຂອບຄຸນທາງຍາແມ່ຫຼາຍໆເນາະ ທີ່ເພິ່ນໄດ້ຊື້ ດຽວບ່າວບຸນນຳໄດ້ເຮັດຄລິບໜຶ່ງຕ່າງຫາກພີ່ນ້ອງເອີຍເນາະ ເພາະວ່າເປັນຄລິບທີ່ຍາວເລີຍແຫຼະ ເພາະວ່າການເຄື່ອນໄຫວຫຍັງຕ່າງ ການຕິດຕັ້ງ ແລ້ວກໍຈົນຮອດການທີ່ວ່ານຳໃຊ້ຂອງເຂົາເຈົ້ານະພີ່ນ້ອງເນາະ ເອົາເປັນຄລິບໜຶ່ງ ເພາະຄລິບນີ້ມັນໃຫ້ຢາກຮູ້ວ່າລວມໆ ມື້ນີ້ວຽກງານມື້ນີ້ບ່າວບຸນນຳເຮັດຫຍັງພີ່ນ້ອງເອີຍເນາະ ກໍຄືໜຶ່ງ ເອົາຄົນມາປູກສາລີ ແລ້ວກໍໃຫ້ບ່າວຄຳນ້ອຍ ແລ້ວກໍບ່າວບຸນນຳລຸຍໃນການທີ່ວ່າປູກຫວາຍ ແລ້ວກໍປາມຕົ້ນໄມ້ ຜ່າໄມ້ ເຮັດບ້ານເຮັດເຮືອນພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ໂທ້ ລູກທັງສອງ ເອ ໂຕນີ້ຍັງວ່າແຫ້ວລູກ ຫຶ ເອົາແລ້ວ ເຂົາບໍ່ສູບຕິແຖວນີ້ນະ ຜູ້ລູກປ່ອຍຕິລູກ ບໍ່ໄດ້ປ່ອຍເນີ ຍັງວ່າ ເອົາມັນເຂົ້າເປົ້າຊິເດີ. ມັນກໍໄດ້ແຕ່ສອງສາມຕົວນັ້ນນີ້ນະ. ອັນນີ້ມັນຊັ້ນພື້ນຕິ ຫຼືວ່າຈັ່ງໃດວະ? ເບິ່ງບັນດາໄປເປົ່າໃໝ່ເນາະ. ພີ່ນ້ອງ ໄປເອົາປາໃຫ້ທາງແມ່ເຖົ້າມີ ແລ້ວກໍເຖົ້າຕົງເລື່ອງເຮົາ ພີ່ນ້ອງ ຈຳນວນ 5 ກິໂລ ພີ່ນ້ອງເອີຍເນາະ. ເພາະວ່າເງິນນັ້ນເນາະ ພີ່ນ້ອງ ທີ່ເຫຼືອຈາກແມ່ດາວອນເນາະ ເພິ່ນສົ່ງມາ ເຮົາກໍຈະມາຊື້ປາເນາະ ພີ່ນ້ອງເນາະ ໃຫ້ເຂົາເຈົ້າເລີຍ. ເພາະຍັງເຫຼືອຢູ່ 220,000 ບ່າວບຸນນຳກໍຈະເອົາເງິນຂອງແມ່ເຖົ້າມີ 50 ພັນຫັ້ນ ບວກເຂົ້າເປັນຢູ່ 250,000 ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເດີ. ເອົາ 5 ໂລເດີແມ່ເດີ. ໂອ້ໂທ້ ປາດຸກ 5 ກິໂລ ພີ່ນ້ອງເອີຍ. ໂອ້ ໂອ້ ສາທຸ ສາທຸລູກ. ກຳລັງແຊັດຫາອີ່ແມ່ເພິ່ນເນາະ. ໂດຍ ໂດຍລູກ. ແມ່ ຍັງເຫຼືອ 220,000 ຫັ້ນ ລູກຊິຂໍອະນຸຍາດແມ່ໄປຊື້ປາດຸກເດີແມ່ເດີ. ເພາະວ່າເຂົາເຈົ້າຢາກກິນປາດຸກ ບໍ່ມີອັນກິນແລ້ວ. ລູກຊິຂໍເອົາທີ່ເຫຼືອ 220,000 ເນາະ 220,000. ລູກຊິຊື້ປາດຸກເດີແມ່ເດີ. ຊື້ປາດຸກໄປໃຫ້ເພິ່ນເຂົາເຈົ້າກິນໂລດລູກ. ໂດຍລູກ ໂດຍ ໂດຍລູກ. ຊື້ ອອກຕື່ມ ອອກ ອອກໂຕໃຫຍ່ໜຶ່ງກໍໄດ້ແຫຼະ. ຄືວ່າຈັ່ງຊີ້ແຫຼະພີ່ນ້ອງ ເງິນທີ່ພໍ່ແມ່ໄດ້ສົ່ງມາ ບ່າວນຳຕ້ອງຂໍອະນຸຍາດຈາກເພິ່ນພີ່ນ້ອງ ເພາະວ່າທຸກກີບທຸກມັນທີ່ເພິ່ນສົ່ງມາ ເພິ່ນຢາກໃຫ້ມີຄຸນຄ່າ ຢາກໃຫ້ໄດ້ທຸກຢ່າງທີ່ມີຄ່າເນາະ ໃຫ້ພໍ່ຕົງເຫຼືອງພີ່ນ້ອງເອີຍ. ຈະໄປຂີດໜຶ່ງແມ່. ໄດ້ແລ້ວເນາະ ເພື່ອນຳເພື່ອໃນ ຖືກຢູ່ 250,000 ເນາະ. ບ່າວບຸນນຳໃຫ້ກຽດຜູ້ທີ່ເພິ່ນອຸປະຖຳຄ້ຳຊູທີ່ສຸດພີ່ນ້ອງເນາະ ເພາະທຸກກີບທຸກມັນທີ່ເພິ່ນຈະໄດ້ມາ ບໍ່ແມ່ນຂອງງ່າຍໆ ພີ່ນ້ອງເອີຍເນາະ. 25,000 250,000 ສຳເລັດພີ່ນ້ອງ. ແມ່ ແມ່ ນີ້ເດີ ລູກໂອນໃຫ້ແລ້ວເດີ ຂອບໃຈແມ່ຫຼາຍໆ. ພີ່ນ້ອງ ສຳເລັດໄປເນາະ 250,000 ໂອ້ຍ ຂອບຄຸນ ຂອບຄຸນເດີ ທາງແມ່ດາວອນ ສີຫາລາດເນາະ ເພິ່ນເປັນເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ຜູ້ໃຈດີມີເມດຕາພີ່ນ້ອງເອີຍ. ເອົາລູກ ເອົາປາດຸກໄວ້ ຈັບໄວ້ເດີ ບໍ່ໃຫ້ມັນຕົກເດີລູກເດີ. ອັນນີ້ບໍ່ແມ່ນແຫ້ວພີ່ນ້ອງ ອັນນີ້ຕົວພື້ນ ຕົວພື້ນມັນ ໂດຍລູກ ນີ້ ໂດຍ ອັນໃດເກາະ? ປາດຸກຂອງອັນນີ້ ປາດຸກຂອງໄທເຮົານີ້ແຫຼະ ຂອງໄທເຮົາ ຂອງໄທເຮົາກິນໝົດຫັ້ນນະ ເພາະປາດຸກຂອງອີ່ມີເນາະຊັ້ນ. ຈັ່ງຊັ້ນແຫຼະພີ່ນ້ອງເນາະ ໄປແວ່ເບິ່ງເຮືອນໜ້ອຍໜຶ່ງ ເພາະພຸ້ນເຮືອນກຳລັງບົກແລ້ວພີ່ນ້ອງເອີຍ ເນາະ ກຳລັງບົກແລ້ວພີ່ນ້ອງເອີຍ. ທາງໃນແທ້ບົກໝົດແລ້ວເນາະ ຍັງແຕ່ຂ້າງນອກພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ແລ້ວເຮົາກໍຈະໄປເບິ່ງເຮືອນ ແຕ່ວ່າເຂົາເຈົ້າເປີດເພງ ພີ່ນ້ອງ ຈະໄດ້ຮ້ອງເຂົາເຈົ້າປິດໜ້ອຍໜຶ່ງເນາະ ເພາະວ່າເກັບລາຍລະອຽດໃຫ້ທຸກຄົນໄດ້ເບິ່ງນຳກັນແຕ່ລະຂັ້ນຕອນເນາະ. ນີ້ ຊົງໂມເດີນພີ່ນ້ອງເນາະ ມີຢູ່ສາມຫ້ອງ ສີ່ຫ້ອງໃຫຍ່ພີ່ນ້ອງນີ້. ໂອ້ ງາມເດ້ ໂອ້ ຫຼາຍຄົນມາຖ່າຍແບບເອົາພີ່ນ້ອງເອີຍເນາະ ມາຖ່າຍຮູບເອົາແບບພີ່ນ້ອງເອີຍ ນີ້. ອ້າຍອັນບຸນມີກໍຊິໄປນີ້ ນີ້ພີ່ນ້ອງເອີຍເນາະ ທາງໜ້າບ້ານກຳລັງໂບກກັນ. ພີ່ນ້ອງເອີຍເນາະ ລູກ ອີນີ້ຫາເດີ ດຽວພໍ່ໄປເດີ ດຽວພໍ່ໄປເບິ່ງເຮືອນເພິ່ນ. ພີ່ນ້ອງ ໂອ້ ງາມເນາະ ງາມແລ້ວ ງາມແລ້ວ ກຳລັງໂບກທາງໜ້າ ທາງໃນແທ້ໂບກໝົດແລ້ວພີ່ນ້ອງເອີຍ. ໂອ້ ສະບາຍດີອ້າຍເປມ ກຳລັງໂບກທາງໜ້າກັນ. ທາງໃນໂບກແລ້ວໝົດແລ້ວເນາະ ຍັງທາງນອກບັດນີ້ພີ່ນ້ອງເອີຍ. ໂອ້ ເຕັງພຸ້ນນະ ໂອ້ ຮ້ອນເນາະ. ນະ ໄປເບິ່ງຂ້າງໃນກ່ອນເນາະພີ່ນ້ອງເນາະ. ໂອ້ ເອົາມາໃຫ້ ຖ່າຍຮູບຍັງໂທ ນີ້ພີ່ນ້ອງ ອັນນີ້ເປັນຫ້ອງໂຖງພີ່ນ້ອງເນາະ. ອັນນີ້ຫ້ອງໂຖງ ຫ້ອງຮັບແຂກ. ອັນນີ້ເປັນຫ້ອງໂຖງ ທາງໃນນັ້ນໝົດແລ້ວພີ່ນ້ອງເອີຍເນາະ. ອັນນີ້ເປັນຫ້ອງນອນ ເຂົ້າມານີ້ອາດຈະມີປະຕູຢູ່ນີ້ພີ່ນ້ອງເອີຍເນາະ. ອັນນີ້ຫ້ອງນອນ ນີ້ ອັນນີ້ເປັນຫ້ອງນ້ຳຢູ່ໃນຫ້ອງນອນພີ່ນ້ອງເອີຍເນາະ. ກອງທົ່ວມົວພີ່ນ້ອງເອີຍ. ເສັດກອງລະ. ອັນນີ້ເປັນຫ້ອງນ້ຳພີ່ນ້ອງເນາະ ຢູ່ໃນຫ້ອງ. ໂອ້ ກວ້າງຂະໜາດພີ່ນ້ອງ ຫ້ອງນີ້ 4 ຄູນ 4 ແມັດພີ່ນ້ອງເອີຍ. ອັນນີ້ເປັນຊັກໂຄກພີ່ນ້ອງເອີຍເນາະ. ອ້າຍບຸນມີ ເອີຍ ອ້າຍບຸນມີຢາກນັ່ງຫຼິ້ນພີ່ນ້ອງເອີຍເນາະ. ໂອ້ ນີ້ ໂອ້ ໂອ້ ເຮືອນໃຜວະ ເຮີ ເຮືອນໃຜວະ ລາວລະ ເພິ່ນຢາກລົງພີ່ນ້ອງ ລົງບໍ່ໄດ້ເດີເພື່ອນ. ອັນນີ້ຄືຫ້ອງຮັບແຂກພີ່ນ້ອງເອີຍເນາະ. ແຂກມາຢາມ ນີ້ ຫ້ອງຢາມ ອັນນີ້ເປັນຫ້ອງຮັບແຂກເຮົາພີ່ນ້ອງເອີຍ. ນີ້ ຊີ້ແຫຼະ ໂອ້ ເຂົ້າບໍ່ໄດ້ເພື່ອນ. ນີ້ ອັນນີ້ກໍຫ້ອງຮັບແຂກ ສາມຫ້ອງ ສີ່ຫ້ອງໂຖງ ຫ້ອງໃຫຍ່ພີ່ນ້ອງ 12 ຄູນ 12 ແມັດເນາະ. ໄວ້ຮັບແຂກ FC ມາຢ້ຽມ. ອັນນີ້ກໍຈະເປັນເຮືອນຄົວເນາະ. ອັນນີ້ບ່ອນຕິດຕັ້ງບ່ອນລ້າງຖ້ວຍ ອັນນີ້ຈະເປັນບ່ອນດັງໄຟເຕົາແກັສ ນີ້ບ່ອນຕູ້ເຢັນ ຕູ້ເຢັນເປັນຕູ້ເຢັນຂອງແມ່ເຈນ ຈິລາທານດີ ເພິ່ນຊື້ມາໄວ້ໃຫ້ແລ້ວເນາະພີ່ນ້ອງເນາະ. ຈຳນວນໝື່ນປາຍກວ່າບາດພີ່ນ້ອງເອີຍ. ອັນນີ້ກໍຈະເປັນປະຕູ ເປັນປະຕູ ໃສ່ປະຕູແກ້ວພີ່ນ້ອງເນາະ ລະຫວ່າງເຮືອນຄົວກັບເຮືອນໃຫຍ່. ອັນນີ້ເປັນຫ້ອງນ້ຳພີ່ນ້ອງເອີຍເນາະ. ນີ້ ຫ້ອງນ້ຳຈະມີສອງຫ້ອງ ຈະມີຫ້ອງ ອັນນີ້ເປັນຫ້ອງຊັກໂຄກເນາະ ຊັກໂຄກສູງນະພີ່ນ້ອງ ອັນນີ້ເປັນຫ້ອງວິດຕ່ຳພີ່ນ້ອງເອີຍເນາະ ເພາະວ່ານີ້ເຫັນບໍ່ ອັນນີ້ຈະເປັນລຸ້ນຕ່ຳ ນີ້ເປັນລຸ້ນສູງເນາະ ນີ້ ເຫັນຮຸ່ງຢູ່ບໍ່ພີ່ນ້ອງ? ໂອເຄ ເຫັນຢູ່ເນາະ ນີ້ ຈະເອົາແບບບໍ່ຄືຜູ້ໃດເດ້ພີ່ນ້ອງເອີຍ ເຮືອນບ່າວບຸນນຳເຂດນີ້ເນາະ ບໍ່ແມ່ນບາງທ່ານພີ່ນ້ອງ ສ່ວນຫຼາຍຈະມີແຕ່ຫ້ອງດຽວ ອັນນີ້ຄືບ່າວບຸນນຳໄລ່ໃສ່ອະນາຄົດເນາະ ມີພໍ່ແມ່ມາຢາມ ສ່ວນຫຼາຍບາງຄົນບາງທ່ານເພິ່ນກໍຈະຄືລຶ້ງແບບຕ່ຳເນາະ ບາງຄົນກໍຈະລຶ້ງແບບສູງພີ່ນ້ອງເອີຍ ອາດຈະຕິດເປັນວ່າຫ້ອງທີໜຶ່ງ ຫ້ອງທີສອງເນາະ ເປັນຮູບຊັກໂຄກ ລວງສູງ ລວງຕ່ຳ ອີ່ຫຍັງຕ່າງ ໃຫ້ເລືອກຕາມສະບາຍ ອັນນີ້ເປັນແປ້ນ ເປັນບານເນາະ ບານທີ່ເຮົາໄດ້ຊື້ກຽມເອົາໄວ້ ປະຕູອີ່ຫຍັງຕ່າງເລີຍພີ່ນ້ອງເອີຍເນາະ ເອີຍ ໄມ້ເປັນໄມ້ແຂນພີ່ນ້ອງເອີຍເນາະ ເປັນໄມ້ແຂນ ອາປ້ານີ້ ອາປ້ານີ້ ພີ່ນ້ອງ ນີ້ເປັນດ້ານຫຼັງເນາະ ດ້ານຫຼັງ ກໍຫຼັງຈະເປັນຫ້ອງນ້ຳເນາະ ເປັນຫ້ອງນ້ຳ ເຮົາກໍຈະ ຕໍ່ໄປຈະໄດ້ເທເປັນບ່ອນທີ່ວ່າລ້າງຖ້ວຍລ້າງບ່ວງ ແລ້ວກໍດັງໄຟແບບດັງຟືນຢູ່ນອກນະພີ່ນ້ອງເອີຍເນາະ ແລ້ວກໍບ່ອນປູກຜັກປູກໝີ່ພີ່ນ້ອງເອີຍ ໃນຕໍ່ໜ້າຄ່ອຍວ່າກັນເນາະ ອັນນີ້ເປັນອຸ່ງນ້ຳທີ່ຍາແມ່ຈັນດາລີ ຄຳວົງສາເນາະ ເປັນຄົນຊ່ວຍເດ້ພີ່ນ້ອງເອີຍ ນີ້ເນາະ ເພິ່ນຊ່ວຍ ນັບແຕ່ຕັ້ງອີ່ຫຍັງຕ່າງ ພີ່ນ້ອງເອີຍເນາະ ມັນຊ່ວຍ ເພິ່ນຊື້ໃຫ້ບ່າວບຸນນຳພີ່ນ້ອງ ທຸກຢ່າງໃນນີ້ນີ້ ອັນນີ້ເຮືອນຫຼັງນີ້ກໍມີຫຼາຍທ່ານເດ້ ດຽວບ່າວບຸນນຳຈະສະຫຼຸບເນາະ ມີແມ່ເຈຍວອນ ແມ່ກິມ ອຸປະຈັນ ມີພໍ່ແສງ ສຸວັນ ແມ່ນຸສອນ ສະຫວຽງວົງ ນີ້ພີ່ນ້ອງເອີຍ ມີຫຼາຍໆທ່ານເນາະ ເພິ່ນຊ່ວຍຈຶ່ງເກີດມາຮອດຈຸດນີ້ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເນາະ ກັບບ້ານກັນພີ່ນ້ອງເອີຍ ຂອບຄຸນ ຂອບຄຸນທຸກທ່ານທີ່ເຂົ້າມາຮັບຊົມ ແລ້ວກະເບິ່ງໄປບຸກໄວ້ອີ່ຫຍັງຕ່າງຕໍ່ໄປເນາະພີ່ນ້ອງເນາະ ເຮີ້ຍ ເຮີ້ຍ ກໍໄດ້ຊິນີ້ກໍໄຫວ ນີ້ ຈັ່ງຊັ້ນແຫຼະ ໂອ້ຍ ແມ່ນຫຍັງອັນນັ້ນ ແມ່ນຫຍັງ ທາງເມືອ ປະຕູເດີ ເຂົາກໍຢູ່ອັນ ເຂົາບົກຢູ່ພຸ້ນ ຊັ້ນໆ ພີ່ນ້ອງເນາະ ຕອນນີ້ເຮົາໄດ້ເດີນທາງມາຮອດບ້ານແລ້ວພີ່ນ້ອງເອີຍເນາະ ແຕ່ ເອະ ບ່າວຄຳນ້ອຍຄືບໍ່ໄປເຮັດວຽກ? ໂອ້ ພີ່ນ້ອງເອີຍ ເຂົາເຈົ້າເປີດເພງເນາະ ພີ່ນ້ອງເນາະ ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ ເພາະວ່ານາຍຊ່າງເພິ່ນເປີດເພງເນາະ ພີ່ນ້ອງເນາະ ເອົາປາເອົາອັນນັ້ນລົງກ່ອນເນາະ ພີ່ນ້ອງເນາະ ນີ້ ຮອດລະ ຂອບຄຸນ ຂອບບຸນຂອບຄຸນເດີ ທາງແມ່ດາວອນ ສີຫາລາດເນາະ ທີ່ອຸປະຖຳຄ້ຳຊູຊ່ວຍຊື້ອ່າງນ້ຳ ພີ່ນ້ອງເອີຍເນາະ ໜ້າຈະໄປເຮັດກິນນຳພຸ້ນແຫຼະ ພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປເດີ ພີ່ນ້ອງເນາະ. ເອົາ ຖືວ່າທ່ານຜູ້ຊົມເນາະ ແລ້ວເບຍຂອງພວກເຮົາກໍໄດ້ມາຮອດ ພີ່ນ້ອງເອີຍເນາະ ເພາະວ່າເມື່ອກີ້ກໍບໍ່ໄດ້ຖ່າຍເດ້ ເພາະວ່າເຂົາເຈົ້າທຳອິດໄປເອົາຢູ່ໂພນສະອາດເນາະ ພີ່ນ້ອງເອີຍ ເຂົາເຈົ້າວ່າບໍ່ໄດ້ໄປຮອດ ເຂົາເຈົ້າມາແວ່ນີ້ເນາະ ແລ້ວກໍເອົາຂຶ້ນລົດເລີຍ ພີ່ນ້ອງເອີຍເນາະ ຈຳນວນອີກ 100 ປາຍກວ່າເບຍ ພີ່ນ້ອງເອີຍເນາະ ເພາະວ່າຍັງປະຢູ່ພຸ້ນກໍຍັງມີຢູ່ ພີ່ນ້ອງ ກໍຊິໄດ້ຂົນໄປປູກມັນແລ້ວມື້ນີ້ ພີ່ນ້ອງເອີຍເນາະ ອັນນີ້ກໍປະມານໂມງເທົ່າໃດ ອັນນີ້ປະມານຢູ່ 30 ປາຍກວ່າເບຍເນາະ ແລ້ວກໍຊິໄດ້ໄປຂຽນເອົາຫຼາຍຖ້ຽວເລີຍ ພີ່ນ້ອງເອີຍເນາະ ຂຽນໄປຂຽນມາ ໃຫ້ມັນຄົບເລີຍເນາະ ໃຫ້ມັນໝົດເລີຍເນາະ ໂຕກອງຢູ່ພຸ້ນເຮົາກໍໄປເອົາ ກັບຄືນໄປເອົາຕື່ມໃຫ້ມັນໝົດເນາະ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ພວກເຮົາກໍຈະໄດ້ກຽມ ເບິ່ງ ອັນນີ້ເນາະ ອັນນີ້ເພິ່ນກໍຫົດມາໃໝ່ໆ ພີ່ນ້ອງເອີຍເນາະ ເພາະວ່າຢ້ານມັນຊິອັນນັ້ນເນາະ ໄປ ເຮົາເອົາອັນນີ້ໄປປູກ ປູກແລ້ວເຮົາຈຶ່ງມາເກັບເອົາໂຕນີ້ເນາະ ໄປ ຫາມກັນເລີຍ ຫາມກັນ ໄປ ຫຍັບເຂົ້າໄປໃນເລີຍເນາະ ເອົາເຂົ້າໄປໃນພຸ້ນ ຊ່ວຍໆກັນໄປເນາະເອີຍ ນີ້ແຫຼະ ບ່າວຄຳນ້ອຍກໍບໍ່ຄິດຫຍັງແຫຼະ ທຳງານແລກເອົາເງິນໄປຊື້ເຫຼົ້າຫັ້ນບໍ່? ແລກໄປຊື້ໄຂ່ເງິນເດ້ ຊື້ເຫຼົ້າພຸ້ນ ສາລີກະພຸ້ນ ໂອ້ ນັ້ນຈູດໝົດແລ້ວພີ່ນ້ອງເອີຍ ໄມ້ດີຂະໜາດເລີຍ ນີ້ເຮົາປູກມື້ວານນີ້ກະ ນີ້ ໂອ້ ພີ່ນ້ອງ ທົນແດດທົນແລ້ງແທ້ໆ ຂະໜາດຝົນບໍ່ຕົກມາໃສ່ກໍຍັງບໍ່ເປັນຫຍັງ ພີ່ນ້ອງເອີຍເນາະ ເພາະເບຍມັນແຂງແຮງແລ້ວ ພີ່ນ້ອງເອີຍເນາະ ໂອ້ຍ ໂອ້ ມາຄ່ຳນີ້ຝົນຕົກເລີຍເດີ ຖືວ່າ 300 ກວ່າເບຍ ພີ່ນ້ອງເນາະ ຂອບຄຸນ ຂອບຄຸນທາງພີ່ວັນເນາະ ຫຼືເອື້ອຍວັນ FC ທາງຝັ່ງໄທ ພີ່ນ້ອງເອີຍ ເພິ່ນຊ່ວຍ 10,000 ບາດ ແຕ່ຕອນຢູ່ປ່າພຸ້ນລະ ພີ່ນ້ອງເນາະ ບ່າວດຳໄດ້ຂໍອະນຸຍາດເອົາ ຊື້ອັນນີ້ແຫຼະພີ່ນ້ອງເອີຍ. ອັນນີ້ເປັນຂອງເອື້ອຍວັນເນາະ ທີ່ວ່າເງິນ 10,000 ບາດຈັ່ງຊີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຄິດວ່າຈະຊື້ອີ່ຫຍັງຕ່າງໆ ມັນກໍບໍ່ ຢ້ານຈະບໍ່ເປັນປະໂຫຍດ. ອັນນີ້ຄືສິ່ງທີ່ເປັນປະໂຫຍດທີ່ສຸດໃຫ້ເຂົາເຈົ້າເນາະ. ເຄີຍ ເຮົາປູກເລີຍບໍ່? ໂອ້ ຟ້າຮ້ອງມາແລ້ວ. ເອົາໄປນີ້ ໄປນີ້ກ່ອນເນາະ. ນ້ອງປູກກ່ອນກໍໄດ້ ເພາະອາດຊິຄົນເດີ. ພຸ້ນ ຟ້າຮ້ອງແລ້ວເນາະ. ເນາະພີ່ນ້ອງເອີຍ ຟ້າມືດມາແລ້ວ. ລົງມາໃຫ້ໄດ້ເຖີເນາະ. ແມ່ນແຫຼະ ປູກມາຊະນີ້ແລ້ວມັນສຸດຮອດໃສແລ້ວກໍອັນນັ້ນ. ໂອ້ ອັນນັ້ນຈຸດໄມ້ດີຂະໜາດເນາະ. ໂດຍ ຂອບໃຈນ້ອງເອີຍ. ເອົ້າ ຈຸດແລ້ວມັນລົມເຂົ້າຄືເກົ່າເນາະ. ຈຸດມັນງ່າຍ ແບບມັນມີອັນຈອກນີ້. ພຸ້ນ ໄປເລັ່ງ ພໍອັນນັ້ນໃກ້ຊິນັ້ນແລ້ວ. ເອົ້າ ຈຸດນີ້ພາເຂົ້າເປັນຫຍັງນີ້? ສາລີນີ້ເຂົາໃສ່ຮອດໃສແລ້ວ? ເຈົ້າ ມາເຂົາຍ່າງມານະ. ໂອ້ ເຂດນີ້ເຂົາໃສ່ໝົດແລ້ວແມ່ນບໍ່? ດຽວພຸ້ນນີ້ຍັງໝົດ. ໂອ້ ຍັງພຸ້ນມັນກໍໃສ່ຢູ່. ເພາະວ່າຊິ ອັນທາງລຸ່ມເປັນໃສ່ສາລີໝົດພີ່ນ້ອງເອີຍເນາະ. ໄປ ບ່າວຄຳນ້ອຍເຮົານະ ເຮົາໄປຄົ້ນຕື່ມພີ່ນ້ອງເອີຍເນາະ. ຄ່ອຍປູກເດີນ້ອງເດີ. ໂອ້ ກະທົນແທ້ເນາະ ພຸ້ນນະ. ຄັນຝົນບໍ່ໃສ່ເນາະ ຄັນຝົນໃສ່ຈັກຫ່າໜຶ່ງນີ້ ໂອ້ ຍົກໂປະ. ເຮັດຄັກ ໂອ້ ນີ້ ພຸ້ນ ມາດັງແລ້ວພີ່ນ້ອງ. ຟ້າມືດມາລະ ມີໂອກາດຝົນຕົກຢູ່ ເພາະວ່າບ່າວບຸນນຳໄດ້ເບິ່ງຟ້າອາກາດ ຖືວ່າຕົກຢູ່ພີ່ນ້ອງເອີຍເນາະ. ມື້ວານນີ້ກໍຕົກໜ້ອຍໜຶ່ງ ແຕ່ວ່າບໍ່ຮອດຊ້ຳພີ່ນ້ອງເອີຍເນາະ ຮອດແຕ່ພຸ້ນນະ ເຂດນັ້ນໄປ. ມື້ນີ້ກໍຄ່ອຍມາຮອດເນາະ. ຈັ່ງຊັ້ນ ໄປ ອ້າຍຄຳນ້ອຍເຮົານະ ລຸຍຕໍ່ພີ່ນ້ອງເອີຍ. ຖືວ່າສຳເລັດເສັດສິ້ນກັນໄປ. ໄປພັກຜ່ອນເດີນ້ອງເດີ ໄປພັກຜ່ອນ. ບ່າວຄຳນ້ອຍກໍເປັນຜູ້ຢາຍພີ່ນ້ອງເອີຍ ເມື່ອກີ້. ໃສ່ສາລີ. ໂອ້ ນີ້ສຽມຢູ່ເທິງອີກກໍ ຂອບໃຈນ້ອງ. ຊັ້ນຍັງບໍ່ປານນີ້ ອ້າຍຊິເອົາໄປເລີຍ ນ້ອງໆ ເອົາສຽມໄປນັ້ນເລີຍ ອ້າຍຊິແບກໄປດອກ. ໄປ ປະໄວ້ຫັ້ນກໍໄດ້ ອ້າຍຊິນັ້ນດອກ. ນີ້ສຽມ ເພິ່ນຊິນັ້ນແລ້ວວຽກໂຕນີ້ ເພິ່ນວ່າຊິໄປປູກອັນສາລີຊ່ວຍເມຍເນາະ ແລ້ວກໍຊ່ວຍທາງຄົນງານສອງຄົນທີ່ບ່າວນຳຈ້າງມາ. ມື້ນີ້ເປັນມື້ທີສອງແລ້ວເດ້ 400,000 ເປັນ 800,000 ກີບພີ່ນ້ອງເອີຍເນາະ. ໂອ້ ຝົນກໍເລີ່ມມາແລ້ວພີ່ນ້ອງເອີຍ ພຸ້ນ ຝົນລົງມາວືດໆແລ້ວພຸ້ນ ເລີ່ມມາແລ້ວຝັ່ງນັ້ນເນາະ. ກໍຖືວ່າພີ່ນ້ອງເອີຍເນາະ ມາໄລ່ເບິ່ງກັນ ຖືວ່າຕອນນີ້ຖືວ່າຄົບ 300 ເບ້ຍພີ່ນ້ອງເອີຍເນາະ ຄົບ 300 ເບ້ຍ ມັນຈະຮອດຢູ່ຈຸດນີ້ພີ່ນ້ອງເອີຍ ຮອດຢູ່ຈຸດນີ້ ຈຸດນີ້ເນາະ. ອັນນີ້ຄືຍັງອີກຢູ່ ບ່າວບຸນນຳໄປນັບຂຸມເນາະ ທີ່ວ່າທາງເຂີຍໄລ່ ແລ້ວກໍທາງບ່າວຄຳນ້ອຍ ແລ້ວກໍບ່າວບຸນນຳຂຸດໃນມື້ເຊົ້ານີ້ ເພາະວ່າຍັງເຫຼືອຢູ່ 44 ຂຸມພີ່ນ້ອງເອີຍ 44 ຍັງເຫຼືອ 44 ເບ້ຍ. ສະນັ້ນບ່າວບຸນນຳຈະສັ່ງມາຕື່ມ 50 ເບ້ຍພີ່ນ້ອງເອີຍເນາະ. ກໍຖືວ່າເອົາໄປປູກໃຫ້ມັນເຕັມຕາມນີ້ເລີຍ. ແລະສ່ວນຝັ່ງນັ້ນກໍຈະແມ່ນໄປເຮັດສວນອັນໝາກເຜັດໝາກເຂືອຢູ່ທາງນັ້ນເນາະ ແລ້ວກໍສາລີໄປພ້ອມ ພີ່ນ້ອງເອີຍ ໄປທາງພຸ້ນແຫຼະ. ສ່ວນ 300 ນີ້ຈະຮອດເຂດນີ້ພີ່ນ້ອງ 300 ເບ້ຍເນາະ. ເຂດນີ້ໄປພຸ້ນ ໄປພຸ້ນ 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 ອອກໄປຫາລົດພຸ້ນ ແລ້ວກໍໂຄ້ງພຸ້ນມານີ້ ມານີ້ພີ່ນ້ອງເອີຍເນາະ. ນີ້ ເພາະພວກເຮົາປູກເປັນແຖວເດ້ ນີ້ ລະຫວ່າງແຖວຕໍ່ແຖວນີ້ຖືວ່າ 2 ແມັດ ລະຫວ່າງຕົ້ນຕໍ່ຕົ້ນນີ້ 3 ແມັດພີ່ນ້ອງເອີຍເນາະ. 2 ຄູນ 3 ພີ່ນ້ອງເອີຍ ຖືກຢູ່ 300 ເບ້ຍແລ້ວພີ່ນ້ອງຕອນນີ້ເນາະ. ເພາະວ່າສ່ຽວເອົາມາສົ່ງຕື່ມມື້ຊ່ວຍນີ້ພີ່ນ້ອງເອີຍ. ບ່າວບຸນນຳກໍບໍ່ໄດ້ ຄືວ່າຫຼາຍໆວຽກພີ່ນ້ອງ ບໍ່ໄດ້ໄລ່ເນາະ. ແນວໃດກໍຊິໃຫ້ເພິ່ນມາສົ່ງຕື່ມ 50 ເບ້ຍເນາະ ໃຫ້ມັນເຕັມ. ປີນີ້ເອົາ 350 ເບ້ຍກ່ອນພີ່ນ້ອງເອີຍເນາະ. ເບິ່ງຈຳນວນເງິນທີ່ວ່າເຮົາຊື້ກັນພີ່ນ້ອງເອີຍເນາະ. 300 ເບ້ຍ 350 ພີ່ນ້ອງ ໄລ່ 350 ຊະເນາະ. 350 350 ເນາະ ຄູນໃຫ້ 25,000 ຖືກຢູ່ 8,750,000 ພີ່ນ້ອງເອີຍເນາະ. 8,570,000 ເງິນທາງ ເງິນເອື້ອຍວັນເນາະ ເພິ່ນສົ່ງມາປີກາຍພຸ້ນແຫຼະພີ່ນ້ອງເອີຍ ປີກາຍປີກ່ອນພຸ້ນແຫຼະເນາະ ຕອນຢູ່ໃນປ່າ 10,000 ບາດ. ຕອນນັ້ນຖືກຢູ່ 6 ລ້ານ ຖືກຢູ່ 5 ລ້ານປາຍພີ່ນ້ອງຕອນນັ້ນເນາະ. ແຕ່ດຽວນີ້ຖືກຢູ່ 6 ລ້ານ 6 ລ້ານກັບ 20 ພັນເນາະ. ບັກບອດກໍ 6 ລ້ານ 4 ພີ່ນ້ອງເນາະ ບໍ່ຮອດ 6 ລ້ານ 5 ລະດຽວນີ້ເນາະ. ກໍຖືກຢູ່ ແລ້ວກໍມາລົບ 1,000 ບາດພີ່ນ້ອງເອີຍເນາະ. ມາລົບ ເພາະວ່າພະອາຈານເພິ່ນຊ່ວຍ 1,000 ບາດເນາະ. 1,000 ບາດຕອນນີ້ກໍຖືກຢູ່ 640 ຊະເນາະ. ອໍ 640 ຈຶ່ງຍັງເຫຼືອຢູ່ 8,110,000 ພີ່ນ້ອງເອີຍ. ເນາະ 8,110,000 ມາຫານ 640 ຖືກຢູ່ 12,671 ບາດ ພີ່ນ້ອງເອີຍເນາະ. ຖືກຢູ່ 12,600 ເນາະ ພີ່ນ້ອງເນາະ ເກືອບຮອດຢູ່ 13,000 ພີ່ນ້ອງເອີຍເນາະ. ສ່ວນເງິນ 10,000 ບາດນັ້ນເປັນເງິນຂອງເອື້ອຍວັນເນາະ ທີ່ສົ່ງມາໃຫ້ຊື້ໄກ່ລ້ຽງໃຫ້ພໍ່ທອງເຫຼືອງ ແລະກໍບໍ່ເກີດ ພີ່ນ້ອງເນາະ ຕອນຢູ່ພຸ້ນແຫຼະ. ແລ້ວຕອນນີ້ບ່າວບຸນນຳຂໍອະນຸຍາດໄປຊື້ເນາະ ມາຊື້ເບຍນີ້ແຫຼະ ພີ່ນ້ອງເອີຍເນາະ ຈຳນວນ 10,000 ບາດ. ສ່ວນທີ່ເຫຼືອນັ້ນກໍເປັນການປະກອບສ່ວນຂອງບ່າວບຸນນຳ ແລະກະ FC ເນາະ ທີ່ໄດ້ເບິ່ງໂຄສະນາຈາກຢູທູບ ພີ່ນ້ອງເອີຍເນາະ. ກໍຖືວ່າບໍ່ທັນໝົດເທົ່າໃດ ພີ່ນ້ອງເອີຍ ຍັງ 50 ເບຍເນາະ ຈະມາຊື້ມາໃສ່ທາງນີ້ໃຫ້ມັນໝົດເລີຍ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພີ່ນ້ອງ ຂອບບຸນຂອບຄຸນເດີ ທາງເອື້ອຍເນາະ ທີ່ຊ່ວຍ ແລະກະທາງພະອາຈານເນາະ ທີ່ຊ່ວຍ ທາງພະອາຈານ ພີ່ນ້ອງເອີຍ ຊື່ຍາວໃຫ້ພີ່ນ້ອງ ບ່າວບຸນນຳກໍບໍ່ຈື່ເນາະ ຄືວ່າຄລິບທີ່ແລ້ວບ່າວບຸນນຳໄດ້ເອົາລົງ ວິລະ ອີ່ຫຍັງນີ້ແຫຼະ ພີ່ນ້ອງເອີຍເນາະ ຂໍອະໄພຫຼາຍໆ ແຕ່ວ່າເປັນເພິ່ນສົ່ງມາ 1,000 ບາດ ແລ້ວກໍທາງເອື້ອຍເນາະ ທາງເອື້ອຍວັນສົ່ງມາ 10,000 ບາດ ບ່າວບຸນນຳໄດ້ເອົາມານຳໃຊ້ ນະ ຈຸດນີ້ລະເດີເນາະ ຊື້ເບຍຫວາຍມາປູກ ເພື່ອເປັນສິນຄ້າໃຫ້ເຂົາເຈົ້າໃນຕໍ່ໜ້າເນາະ. ຈັ່ງຊັ້ນແຫຼະ ນີ້ ຕໍ່ໄປເຂົາເຈົ້າກໍປູກມັນ ປູກສາລີ ປູກຫຍັງຕ່າງ ເຂດນີ້ຖືວ່າປູກໝົດລະ ພີ່ນ້ອງເອີຍເນາະ. ດຽວຈະໄປຖາມເບິ່ງວ່າຮອດໃສ ເພາະມື້ນີ້ເຂົາເຈົ້າກໍເຮັດໝົດມື້ ພີ່ນ້ອງເອີຍເນາະ. ອັນນີ້ກໍຈູດເປັນທີ່ຮຽບຮ້ອຍ ເຄີຍໄລ່ກໍໂອເຄລະ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນສາລີໝົດເດ້ນີ້ ເຄີຍໄລ່ກໍໂອເຄລະ. ກໍເປັນໄປຕາມແນວທາງ ຂໍໃຫ້ປ່ຽນແປງ ຂໍໃຫ້ປັບຕົວໄດ້ ເພາະວ່າເປັນເສັ້ນທາງສຸດທ້າຍ ງວດສຸດທ້າຍແລ້ວເດ້ ພີ່ນ້ອງເອີຍເນາະ. ເພາະພີ່ນ້ອງທຸກຄົນກໍບໍ່ມີໃຜເອົາແລ້ວ ໃຫ້ສູ້ເອົາ. ບ່າວບຸນນຳກໍບໍ່ໄດ້ບັງຄັບ ຈະເຮັດວຽກກໍເຮັດ ບໍ່ເຮັດກໍບ່າວບຸນນຳກໍບໍ່ໄດ້ບອກອີກແລ້ວເນາະ ເພາະບ່າວບຸນນຳໄດ້ແບ່ງວຽກໃຫ້ຄົວຢູ່ຄົວກິນ. ມື້ຊ່ວຍນີ້ກໍເປັນບ່າວບຸນນຳ ແລະ ສາວນົກເນາະ ໄດ້ຄົວ ເພາະວ່າເພິ່ນກໍມາເຮັດແທ້ເຮັດວ່າ ພີ່ນ້ອງ ເຮັດຈົນລືມໄປຄົວກິນເນາະ. ສະນັ້ນກໍບໍ່ໄດ້ວ່າຫຍັງ ພີ່ນ້ອງເອີຍ ເພາະບ່າວບຸນນຳໄດ້ໄປຊ່ວຍແລ້ວ ຊ່ວຍໆກັນ ອັນໃດຊ່ວຍໄດ້ກໍຊ່ວຍກັນໄປ ພີ່ນ້ອງເອີຍເນາະ. ຈັ່ງຊັ້ນລະ ມາເບິ່ງຊຸດນີ້ລະ ປ່ຽນແປງຫຼາຍເນາະ ກໍໜ້າຈະເປັນໄປຕາມແນວທາງຢູ່ ພີ່ນ້ອງເອີຍ. ນີ້ ອັນນີ້ເພິ່ນກໍມາຈູດໝົດ ພີ່ນ້ອງເອີຍ ຈູດໝົດລະ ອັນນີ້ນະ ຈູດແລ້ວກໍຊິໄດ້ໃສ່ສາລີໃສ່ອີ່ຫຍັງເນາະ. ສ່ວນໄມ້ສັກນັ້ນກໍເຈົ້າຂອງເດີມເພິ່ນມາປ້ຳເອົາ ກໍບໍ່ວ່າກັນ ເອົາໄປເນາະ. ໜອງປາເຮົານີ້ກໍລໍນ້ຳຝົນພຸ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ຖືວ່າຄ່າຈ້າງແຮງງານກໍມື້ລະ 400,000 ກີບ ສອງມື້ກໍ 800,000. ບ່າວຄຳນ້ອຍກໍຈະໄດ້ໄປຊື້ເຫຼົ້າຊື້ເບຍໃຫ້ເພິ່ນແຫຼະ ພີ່ນ້ອງເອີຍເນາະ ເພາະບ່າວບຸນນຳບໍ່ໃຫ້ໃນຕອນນີ້ ແຕ່ບ່າວບຸນນຳຈະເອົາເງິນໃຫ້ເພິ່ນໄປຊື້ເອງ ເພາະວ່າຄືວ່າແຫຼະ ພີ່ນ້ອງເອີຍ ບໍ່ແມ່ນແນວ ແຕ່ກໍຈຳເປັນ ເພາະເຂົາເຈົ້າມາເຮັດ ແລ້ວເຂົາເຈົ້າກໍຕ້ອງການສິ່ງນັ້ນເນາະ ໃຫ້ເຂົາໄປ ພີ່ນ້ອງເອີຍ. ແນວໃດມັນກະ ແຕ່ວ່າເຮົາຢ່າສູ່ໃຫ້ຕອນນີ້ ຄັນໃຫ້ຕອນນີ້ແທ້ອັນຕະລາຍ ພີ່ນ້ອງ ເຮັດວຽກກໍບໍ່ໄດ້ ບໍ່ໄດ້ຫຍັງຈັກຢ່າງເນາະ. ແຕ່ວ່າເຮົາໃຫ້ຕອນທີ່ຫຼັງຈາກເພິ່ນຊິເຂົ້າປ່າ ພີ່ນ້ອງເອີຍເນາະ ບ່າວບຸນນຳກໍຈະໃຫ້ຈັ່ງຊັ້ນແຫຼະ. ຕອນນີ້ຝົນກໍໜ້າຈະມາແລ້ວພຸ້ນ ນັ້ນກໍເລີ່ມມືດມາແລ້ວ ທາງພຸ້ນກໍເລີ່ມມາແລ້ວພຸ້ນ ຝົນໄດ້ຕົກມາແລ້ວ ພີ່ນ້ອງ ແຕ່ຂໍໃຫ້ມາຮອດພວກເຮົາເນາະ ມື້ນີ້ເນາະ. ຖືວ່າຈັ່ງຊັ້ນ ພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ ແລະ ເລື່ອງລາວຕໍ່ໄປ ພີ່ນ້ອງເອີຍ. ສະເພາະຄລິບນີ້ ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.